ອາກາດເຢັນດີເດ້ ອາກາດຍາມເຊົ້າອາກາດເຢັນໆ ທຸກຄົນ. ໂອ້ ນ້ຳນີ້ໃສດີ. ຝົນຕົກໜັກເລີຍມື້ວານ ຝົນຕົກແຮງ. ຢາກທ້າ ທ້າສະເໜີນີ້. ຖ້າສະກ່ອນ. ຕອນນີ້ບ່າວຊຽງກະໄດ້ເດີນທາງມາທີ່ຫວຽດນາມເນາະ. ເປັນບ້ານເດີນີ້ນະ. ຈັກຕະຫຼາດເພິ່ນ. ໄປ ຍ່າງເລາະເບິ່ງໜຶ່ງ ຫວຽດນາມ. ແຄ່ດີ. ຮູ້ພາສາລາວດີເນາະ. ມາອິນນະ ແຄ່ດີ ແຄ່ດີເດີ. ຍັງເອກຄົນບໍ່ຕະຫຼາດນະ? ຍັງເອກຄົນ. FC ບ່າວຊຽງເພິ່ນວ່າ ຕາມຕະຫຼາດ ບ່າວຊຽງ ບ່າວຊຽງໄປສົກກ້ອຍຕະຫຼາດນັ້ນເລີຍເນາະ ຢູ່ລາວ. ຊົນນະບົດຫວຽດນາມ ປະເທດຫວຽດນາມ. ມາເລາະຜ່ານທົ່ງນາແຊງ. ໂອ້ໂຫ ງາມແທ້ທຸກຄົນເອີຍ. ໂອ້ ງາມຫຼາຍ ບັນຍາກາດ ຊົມວິວທົ່ງນາແຊງຫວຽດນາມ. ທຸກຄົນ ທ່ຽວຫວຽດນາມ ໂອ້ ຄັກເລີຍທຸກຄົນ ບັນຍາກາດງາມເນາະ ທົ່ງນາແຊງງາມ. ອ້າຍນ້ອງເດີ ສາມສີ່ອ້າຍນ້ອງມານຳກັນເນາະ. ເຂົາເຈົ້ານີ້ພັດທະນາເລື່ອງການປູກເຂົ້າເນາະ ປູກເຂົ້ານີ້ ທີ່ບ່າວຊຽງຖາມເຂົາ ນານ້ອຍໆໜຶ່ງນະ ປູກເຂົ້າກິນໝົດປີເຂົາວ່າ. ແຕ່ບ້ານເຮົານີ້ ໂອ້ ນາບ່າວຊຽງນີ້ ບັກກວ້າງໆເລີຍເນາະ. ນີ້ເຮັດເຂົ້າກິນຍັງສອງເຮືອນຍັງບໍ່ຢາກພໍດີຊັ້ນນະ. ມາຢາມສ່ຽວ. ສະບາຍດີ. ຊິເຈົ້າ ຊິເຈົ້າ. ເຂົາເຮັດງານໃດນີ້? ເຂົາອີກ ອັນນ່າ ຕົວແອແດ່. ໂອ້ ງານນັ້ນ ງານຄວັນ ຄວັນແດ່. ລຳເຟຍ ລຳເຟຍ. ສະບາຍດີ. ມາແລ້ວ ມາແລ້ວ. ສະບາຍດີ ສະບາຍດີ. ເຈົ້າເນາະ ຮອດເຈົ້າ. ມານອນໃສ່ແລ່ນຫັ້ນ ໃສ່ແລ່ນ ໃສ່ດີ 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 ໃສ່ດີ. ສະບາຍດີ ສະບາຍດີ ສະບາຍດີເດີ. ທາງນີ້ພໍ່ຄົວ. ໂອ້ ສະບາຍດີ ເປັນໄງ ເພິ່ນມີງານເດ້ນີ້. ມາຢາມສ່ຽວ ແຕ່ວ່າສ່ຽວເພິ່ນຊວນມາເຮືອນພີ່ນ້ອງ ເຂົາເຈົ້າມີງານເນາະ ມີງານມັດແຂນ ຮັງຂວັນ. ມາເບິ່ງວິຖີຊີວິດຂອງຫວຽດນາມເນາະ ອາຫານຫວຽດນາມນີ້ ມີແມ່ນອັນເລີນີ້ ໄກ່ ຊີ້ນໄກ່ເນາະ. ໂອ້ ທອດ ພໍ່ຄົວກໍຜູ້ບ່າວເດີ ພໍ່ຄົວ ຜູ້ບ່າວ ເຂົາວ່າໄກ່ ໄກ່ເຈີນໂຊນ. ພໍ່ຄົວມີທັງຜູ້ບ່າວ ທາງເນີນີ້ຜູ້ສາວ ຜູ້ສາວກັບຜູ້ສາວອາຍຸສູງ. ສະບາຍດີ. ໂອ້ ກິນເຂົ້າໜຽວຫວາ? ໂອ້ ກິນເຂົ້າໜຽວທຸກຄົນນີ້ ກິນເຂົ້າໜຽວ ເຮືອນຮ້ານບ້ານເຊົາກິນເຂົ້າໜຽວ. ໂອ້ ມີແຕ່ຜູ້ສາວງາມໆຫວາ? ສາວງາມໆແຫຼະ ແຕ່ວ່າຜູ້ສາວອາຍຸສູງເນາະ. ທາງນີ້ແຮ່ງຜູ້ສາວອາຍຸສູງເລີຍທາງນີ້. ອັນນີ້ກໍຕົ້ມຊີ້ນຕົ້ມມັນເຂົາເຈົ້າໄດ້ເນາະນີ້. ຕົ້ມເຂົ້າ ຕົ້ມເຂົ້າຫວາ? ໂອ້ ເບິ່ງ ເບິ່ງ ຂໍເບິ່ງໄດ້ບໍ່? ແທ້ດີ ແທ້ດີເນີ. ໜຶ້ງເຂົ້າຫັ້ນນະ. ອໍ ອັນນີ້ຄືໜຶ້ງເຂົ້າ. ຄິດວ່າອ້າຍນ້ອງຫວຽດນາມເຂົາກິນເຂົ້າເຈົ້າຫວາ? ແມ່ນເຂົ້າເຈົ້າ ອັນນີ້ເຂົ້າໜຶ້ງ ເຂົ້າໜຶ້ງເນາະ ກິນເຂົ້າໜຶ້ງເນາະ. ອໍ ເຂົາເຈົ້າກໍກິນອາຫານການກິນຄືບ້ານເຮົາທຸກຄົນເນາະ. ອັນນັ້ນກໍແມ່ນບໍ່? ອັນນີ້ກໍແມ່ນ. ອໍ ສອງອັນນີ້ແມ່ນໜຶ້ງເຂົ້າ. ອັນນີ້ແມ່ນແຫຼະ. ໂອ້ ໜຶ້ງສະໄຫຊິຈົມຢູ່. ເຈົ້າ ໜຶ້ງ ອັນນີ້ແມ່ນສຸກໄວເນາະ. ແມ່ນ. ເຂົ້າໜຽວ ເຂົ້າໜຶ້ງ. ໂອ້ ຢູ່ຫວຽດນາມນີ້ ຄັນມີວຽກມີງານອັນເລີແມ່ນກິນເຂົ້າໜຶ້ງ. ເຂົ້າໜຶ້ງແມ່ນ. ມັນຈະສະດວກເນາະ. ຈະງ່າຍ. ມັນຈະງ່າຍ. ເຂົ້າຫຼົງຊິມັນໄຫຼນະຍັງ. ອໍ ເຈົ້າ ເຈົ້າ. ໄດ້ຄົນຫຼາຍ. ນີ້ກໍຄືບັນຍາກາດຂອງຊາວພີ່ນ້ອງຫວຽດນາມເນາະ ທີ່ເຮັດຢູ່ເຮັດກິນ ແຄ່ດີ ເຂົາກໍຈຽນໄຕເດີ ຈຽນພາສາລາວ ສຳບາຍທຸກຄົນ. ນຸ່ງເຄື່ອງກໍນຸ່ງເຄື່ອງລາວບໍ່? ນຸ່ງເຄື່ອງໄຕເດ້ນີ້ເນາະ ໄຕແດງແທ້ໆລະນີ້ ຊິຮູ້ຈຽນໄຕເມັດ. ເຮືອນເຂົາກໍເປັນເຮືອນຄືລາວໆເຮົານີ້ທຸກຄົນເນາະ. ສ່ວນອ້າຍນ້ອງຊຳເຕີມາທ່ຽວ ເປັນເທື່ອຍັງບໍ່ເຄີຍជួບອັນສັກແມ່ຈູອະ. ເຂດນີ້ກໍເປັນເຂດຊາຍແດນເນາະ ເຂດຊາຍແດນເຂົາເຈົ້າ ເຮົາເບິ່ງວິຖີຊີວິດຂອງເຂົາເຈົ້ານີ້ກໍຄືກັບລາວໆນັ້ນເນາະ. ເມົາ ເພິ່ນກຽມຈະຫາເຂົ້າຫານ້ຳແລ້ວທຸກຄົນ. ມາເບິ່ງ ອັນນີ້ກໍບີເຂົ້າເດີ ບີເຂົ້າໜຽວ. ເສື້ອກະຕົວຄັກແນ່ບາດ. ໂອ້ ກິ່ນຫອມເນາະ ເຂົ້າເຂົາເຈົ້າກໍກິ່ນຫອມເລີຍນີ້. ອັນນີ້ກໍເຂົ້າໜຽວ ເຂົ້າໜຽວເດ້. ໂອ້ຍ ບີນີ້ຄັກແທ້ ບີນີ້ເນາະ. ແມ່ນເນາະ. ກະເປັນວິຖີຊີວິດຂອງເຂົາເຈົ້າເນາະ ເລື່ອງການຢູ່ການກິນກະຄືກັບບ້ານໆເຮົານີ້ແຫຼະ. ສ່ຽວບໍ່ມາຊິກໍເຮົາໄປເຮັດວຽກແລ້ວມື້ນີ້. ອໍ ກິນເຂົ້າ ກິນເຂົ້າ. ກິນເຂົ້າກິນນ້ຳ ຮັບທານອາຫານ ອາຫານການກິນກໍແບບບ້ານໆເຮົານີ້ເນາະ. ໄດ້ເວລາຮັບປະທານອາຫານແລ້ວທຸກຄົນ. ອັງເກີມເນາະ ອັງເກີມເດີ ກິນເຂົ້າ ກິນເຂົ້າ ກິນເຂົ້າໜຽວ. ເອີ ມາຢາມພີ່ລຸງກໍມາຢາມໜ່ອຍເດີ. ໄດ້ ຢາມພີ່ລຸງໄປມາ. ລາວງ່າຍໆເນາະ. ແໝ່ ພໍ່ເຖົ້າເພິ່ນ ພໍ່ເຖົ້າ ອັນ ຫຼານອະນຸຍາດຂໍຖາມແດ່ ຈື່ແນວເລີ? ຈື່ພໍ່ເຖົ້າອະ? ຫ້ຽວ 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 ເອີ ຫໍຫ້ຽວ ຫວຽດ ຫວຽດໃຕ້ອະເນາະ. ຮູ້ປ້ອງບໍ່ ອັນພາສາແກ້ວອະ? ກໍຮູ້ເນາະ. ມາຍາມກໍຍັງໄດ້ໄປຮຽນເນາະ. ເອີ ຢູ່ບ້ານນີ້ໄດ້ເອປີແລ້ວບໍ່? ເອປີເດີ ເອປີແລ້ວ. ຮອດປະມານຈັກປີແລ້ວ ພໍ່ເຖົ້າຈື່ບໍ່? ບ້ານເຮົາ ບ້ານເກົ່າແກ່ບໍ່? ບ້ານເກົ່າເດ້ ບ້ານເກົ່າ ບ້ານເກົ່າເດ້. ໂອ້ ເປັນຮ້ອຍປີແລ້ວບໍ່? ເກີດເອົາຢູ່ບ້ານນີ້ລ້ວນນະ. ໂອ້ ພໍ່ເຖົ້າເພິ່ນອາຍຸຈັກປີແລ້ວ? 70 ກວ່າ 70 ປີແລ້ວເນາະ. 70 ປີ 70 ປາຍປີ. ອໍ 70 ປາຍປີແລ້ວ ເກີດຢູ່ນີ້ເລີຍ. ບ້ານນີ້ກໍ ໂອ້ ໄດ້ຫຼາຍຮ້ອຍປີແລ້ວເນາະ ບໍ່ຮູ້ວ່າຈັກໄດ້ເທົ່າໃດເນາະ. ບ້ານເຮົານີ້ອຸດົມສົມບູນເນາະ ພໍ່ເຖົ້າເນາະ. ເປັນຊົນເຜົ່າໄຕບໍ່? ເອີ້ນໄຕເດີ ໄຕເອຍ ໄຕແທ່ງ ໄຕແທ່ງ. ອໍ ຊົນເຜົ່າໄຕແທ່ງ. ຖ້າວ່າຢູ່ແຖວລາວ ຫຼືວ່າແຖວເມືອງຊຳໃຕ້ເຮົານີ້ ເຂົາເອີ້ນວ່າໄຕແດງ ໄຕແດງ. ກະເຊື້ອສາຍກະຢາກມັນຄືດຽວເນາະ ວິຖີຊີວິດ ແລ້ວກໍການກິນການຢູ່ເລີຍ ຄ້າຍໆຄືດຽວເນາະ. ເລື່ອງຮີດຄອງກໍຄືດຽວເນາະ ອັນດີ ຄອງຄືດຽວ ຮີດຄອງປະເພນີກໍຄືກັນເນາະ. ກະເຮັດບຸນ ຄັນແມ່ນຢູ່ລາວເຮັດບຸນເຂົ້າຕົ້ມ ເຂົ້າຕົ້ມຍາມເດືອນ 4 ເດືອນ 5 ເນາະ. ແຕ່ຢູ່ຫວຽດລະເຮັດພ້ອມດຽວໝົດເນາະ. ເອີ ພ້ອມດຽວໝົດ ຫວຽດ ພ້ອມດຽວໝົດເນາະ. ເອີ ເຮັດອັນຮອດຍາມກິນເຕດ ເຮັດຄັ້ງດຽວເລີຍແລ້ວເນາະ. ແຕ່ຢູ່ລາວ ຖ້າວ່າຢູ່ລາວເຮົາລະ ອີງຕາມຊົນເຜົ່າ ມົ້ງເຮັດເທື່ອໜຶ່ງ ລາວພຸດເຮັດເທື່ອໜຶ່ງ ໄຕແດງເຮັດເທື່ອໜຶ່ງຊີ້ເນາະ. ເຮືອນເຂົາເຈົ້ານີ້ເຮືອນງາມເນາະ. ເຮືອນພໍ່ເຖົ້າ ຈຸກກໍເລີຍເຮືອນພໍ່ເຖົ້າອະ ຢູ່ຕ່າງເຕີນີ້ ຢູ່ຕ່າງເຕີນີ້ ກະເຮືອນໄມ້ແນວນີ້ຫວາ? ເອີ ເຮືອນໄມ້ດອກ ເຮືອນໄມ້ແບບນີ້ນະ ງາມໆນະ. ໄມ້ລູບໍ່ ແມ່ນບໍ່? ບໍ່ແມ່ນນະ ແມ່ນໄມ້ຫຳເນາະ ໄມ້ຫຳ ໄມ້ທຳມະດານີ້ເນາະ. ເອີ ໄມ້ທຳມະດາເນາະ. ແຕ່ມາຍາມມື້ແມ່ນພໍ່ເຖົ້າວ່າໄປເລືອກເອົາຫວາ ໄປເລືອກເຂັນມືເອົານີ້ຫວາ ມາຍາມ. ໂອ້ ໄປເລືອກເຂັນມືເລີຍ ໄປເລືອກເຂັນມືເອົາ. ເອີ ເອົາອັນເຫຼັກເລືອເຂັນເນາະ ເຂັນມືເອົາ. ໄປເອົາໄກບໍ່ ໄມ້ນີ້ມາເຮັດເຮືອນພໍ່ເຖົ້າ? ໂອ້ ໄກເອີ ກໍຄືເອົາກະດິນລາວເຈ້ ເອົາກະດິນລາວແມ່ນເນາະ. ເອີ ເອົາດິນລາວແມ່ນເຈ້. ດິນຫວຽດນີ້ບໍ່ມີແຕ່ເລີວ່າເນາະ. ມີໃຫ້ມັນເອກົນ ເອກົນເນາະ ເມັດ. ເອີ ເຂົາຈະເມືອເອົາເມືອເຊື່ອທາງນັ້ນເນາະ. ມາຍາມແຕ່ກີ້ເນາະ ແຕ່ກີ້ໃນສະໄໝກ່ອນວ່າຊັ້ນ. ແຕ່ຍາມນີ້ເຂົາກໍເອົາບໍ່ໄດ້ແລ້ວເນາະ ຍາມນີ້ເນາະ ເຂົາບໍ່ໄມ້ອອກ. ຢູ່ເຮືອນຮ້ານບ້ານເຊົາກິນເຂົ້າໜຽວຈ້ຳແຈ່ວປາແດກ. ພໍ່ເຖົ້າກໍມັກວ່າແຈ່ວປາແດກອະ? ໂອ້ ມັກເອີຍ ມັກເອີຍ ມັກເນາະ. ນີ້ກະສຳພາດພໍ່ເຖົ້າເພິ່ນເນາະ ກະເປັນຊົນເຜົ່າໄຕແທ່ງ ຢູ່ຕາມລຽບຊາຍແດນລາວນີ້ທຸກຄົນເນາະ. ເອົາ ຂອບໃຈຫຼາຍເດີພໍ່ເຖົ້າເດີ. ຂອບໃຈເອເດີ. ປອງແກ້ວເຮີພັງເລີຍແໝ່. ປອງເດີ ເອົາຜູ້ໄຕມາປອງ ເອົາຜູ້ໄຕບໍ່ປອງ ແກ້ວຈັກປອງ ເຫັນແກ້ວຈັກປອງ. ລູກລະຢາກຟັງພາສາຫວຽດແດ່. ເອົາ ຂອບໃຈ ກຳເອີນ ກຳເອີນ.